ພໍ່ກັບພໍ່ ມາສຶກສາເບິ່ງຄົນເຈັບ. ຄົນເຈັບຊື່ແມ່ແກ້ວ ອາຍຸ 30 ປີ ມາຈາກບ້ານສະພານໄຊ ນະຄອນປາກເຊ ແຂວງຈຳປາສັກ. ສາເຫດທີ່ເຂົ້າໂຮງໝໍແມ່ນກິນອາຫານທາງປາກບໍ່ໄດ້ເນາະ ເຮົາຈຳເປັນຈະຕ້ອງແຍ່ເຂົ້າກະເພາະ. ເຮົາຈະເຂົ້າຫາຄົນເຈັບ. ສະບາຍດີ ແມ່ຊື່ແມ່ແກ້ວ ອາຍຸ 34 ປີ ພໍດີມາຈາກບ້ານສະພານໄຊ ນະຄອນປາກເຊເນາະ. ໂດຍ ເນາະ ລູກຊື່ໄພແກ້ວ ແກ້ວປະເສີດເດີ ເປັນນັກສຶກສາການແພດປີ 1. ມື້ນີ້ລູກຈະມາແຍ່ທ່ໍກະເພາະໃຫ້ແມ່ເດີ ເນື່ອງຈາກວ່າແມ່ກິນອາຫານທາງປາກເອງບໍ່ໄດ້ເນາະ. ຈຸດປະສົງເພື່ອບໍ່ໃຫ້ແມ່ຂາດສານອາຫານ ແລ້ວກໍການແຍ່ແມ່ນແຍ່ທາງດັງເນາະ ຫຼືວ່າແຍ່ທາງດັງລົງໄປຫາກະເພາະເນາະ. ຖ້າແມ່ມີ ການແຍ່ຈະມີເຈັບເລັກນ້ອຍເນາະ ຂໍໃຫ້ແມ່ມີຄວາມຮ່ວມມືເດີ. ແລ້ວເຮົາຈະມາກຽມອຸປະກອນ ລ້າງມື ລ້າງມືແລ້ວເຮົາຈະມາກຽມອຸປະກອນເນາະ. ເຮົາຈະຢອດ ເຮົາຈະຢອດຖິ້ມກ່ອນໜຶ່ງ. ຫຼັງຈາກນັ້ນເຮົາຈະມາໃສ່ຖົງມື. ເຮົາກໍຈະມາທຳຄວາມສະອາດດັງເນາະ. ແລ້ວຈະມາກວດເບິ່ງວ່າມີຕິ່ງ ຫຼືວ່າມີບາດແຜຢູ່ໃນດັງຂອງຄົນເຈັບຫຼືບໍ່ເນາະ. ເຮົາຈະມາເລືອກສາຍຂະໜາດໃຫ້ມັນພໍດີກັບຄົນເຈັບເນາະ. ເຮົາຈະແທກແຕ່ປີກດັງໄປຫາ ຕິ່ງຫູ ຕິ່ງຫູຫາ ດິ້ນປີເນາະ ກະດູກດິ້ນປີ. ແລ້ວເຮົາຈະມາໝາຍ ເຮົາຈະມາເລາະ ມາລຸ້ນຊາຍເນາະ. ກ່ອນເຮົາຈະໃຫ້ຄົນເຈັບເງີຍໜ້າຂຶ້ນເລັກນ້ອຍເນາະ ເຮົາຊິແຍກໃຫ້ ແນະນຳໃຫ້ຄົນເຈັບຫາຍໃຈທາງປາກເດີ ຖ້າວ່າຄົນເຈັບມີອາການແສບ ຫຼືວ່າຫຍັງ ໃຫ້ຍົກມືຂຶ້ນໄດ້ເດີ. ຖ້າວ່າແຍ່ລົງຮອດຄໍແລ້ວ ໃຫ້ຄົນເຈັບຊ່ອຍກືນ ແລ້ວ ໜຶ່ງ ສອງ ສາມ ກືນເນາະ. ຖ້າວ່າມັນຮອດໝ່ອງນັ້ນແລ້ວ ເຮົາຈະມາທົດສອບສາຍ ທົດສອບວ່າມັນຖືກກັບ ມັນຮອດກັບບໍ່ ຫຼືບໍ່ເນາະ. ຖ້າວ່າມັນມີນ້ຳຍ່ອຍອອກມາແລ້ວ ສະແດງວ່າມັນຮອດກະເພາະແລ້ວເນາະ. ເຮົາຈະມາຕິດສະກອດເນາະ. ຖ້າເຮົາຈີ່ບໍ່ໄດ້ ເຮົາຈະໃຫ້ພະຍາບານຊ່ອຍເນາະ. ດຽວເຮົາຈະມາຕິດສະກອດເລີຍເນາະ. ເຮົາກໍຈະມາທຳຄວາມສະອາດ. ແລ້ວເຮົາຈະແນະນຳຄົນເຈັບເນາະ ບໍ່ໃຫ້ຄົນເຈັບນອນຕຽງຊາຍເນາະ ແລ້ວກໍຖ້າວ່າມີອາການເຈັບ ຫຼືວ່າແສບ ໃຫ້ໄປເອີ້ນແພດໄດ້ເນາະ. ໂດຍ ແລ້ວເຮົາຈະມາ ຂໍອະນຸຍາດເດີ. ແລ້ວມື້ນີ້ເຮົາຈະມາບັນທຶກເອກະສານຄົນເຈັບ ວ່າຄົນເຈັບຄົນນີ້ໄດ້ແຍ່ທ້ອງກະເພາະແລ້ວເນາະ.